ໂອ້ ລັອກອັນນີ້ພີ່ນ້ອງ ຫຼາຍຫຼາຍ Black Beauty Blackberry ຫຼາຍແທ້ຫຼາຍວ່າ ປາດໂທ້ ປີນີ້ແຮງງາຫຼາຍ ແຮງຕົ້ນຫຼາຍ ຕົ້ນຍາວ ລາໄປຮອດພີ້ ມັນມັກມາຈັ່ງຊີ້ ເບິ່ງເດີ ນະ ເປັນ ຊິໄດ້ເອົາໄມ້ມາກາດໃຫ້ຂຶ້ນກ່ອນ ເຮັດເສົາ ໃສ່ ເສົາປົວນີ້ ແມ່ນແຫຼະ ໃສ່ຟອງເຮັດກ່ອນເດ້ ກາດຂຶ້ນ. ເສົາອັນນີ້ກໍຫັກ ດອກມັນ ດອກມັນຂາວໆ ງາມໆ ມາຕັດອັນນີ້ກໍຊິເອົາມາຕັດ ຊຸມມັນຕາຍ ມີຕັດ ມາຕັດງາມັນຕາຍ ຫຼາຍດີເລີຍນີ້ ແຮງຊິຫຼາຍປີນີ້ ເພາະງາມັນຫຼາຍ ນາງມັນຫຼາຍ. ຕັດໃຫ້ຊຸມມັນຕາຍນີ້ອອກກ່ອນ. ເນາະ ຂາວຈັງ. ຕັດຕົ້ນມັນຕາຍ ຈັກເປັນຫຍັງມັນຕາຍ ບໍ່ເຂົ້າໃຈນະ. ເປັນນຳດຶງມັນນີ້ບໍ່? ບໍ່ຕ້ອງດຶງມັນລະບັດນີ້. ນີ້ມັດຈັ່ງຊີ້ແລ້ວມັນດັນບໍ່ນະ ຕາຍບໍ່ນັ້ນນະ. ວ່າແນວນັ້ນງ່າຍໆນະພີ່ນ້ອງ ຢ້ານເປັນແບບນັ້ນຢູ່. ພໍ່ເຖົ້ານີ້ໄປໃສລະ? ພໍ່ເຖົ້ານີ້ໄປໃສລະ? ຄືບໍ່ເຫັນລາວ? ໂອ້ ລາວຢູ່ແລ້ວ. ສຽງລົດຄົນບ້ານພັກ ແລ່ນເດີນໆໆໆ ພີ່ນ້ອງ ອອກມານອກຮົ້ວ ເບິ່ງດູ ຫຼາຍເດ້ນີ້ ປີນີ້ເກັບຫຼາຍ ຫຼາຍຖ້ວຍຢູ່. ຕົ້ນໄມ້ສົ້ມແມ່ເຖົ້ານີ້ລາວບໍ່ກິນ ບັກຫຼາຍໆເດ້ນີ້ ຕົ້ນບັກໃຫຍ່ ຕົ້ນສົ້ມນະ ມັນເປັນຕົ້ນສົ້ມ ກໍຈະໄປປັ່ນໃຫ້ນ້ຳກຸດຊຽບ. ພໍ່ເຖົ້າເອົາໂຕໃດ? ຄືບໍ່ປະໃຫ້ບັກອືຂຶ້ນວະ? ປະບັກອືຂຶ້ນເດ້ເຮີ້ຍ. ຄືບໍ່ເອົາໂຕໃນຫັ້ນ? ເບິ່ງໝາກພີດກ່ອນ ຣີວິວໝາກພີດໃຫ້ພີ່ນ້ອງເບິ່ງ ຣີວິວໝາກພີດກ່ອນ ໃຫຍ່ສ່ຳໃດລະ? ໂອ້ ໃຫຍ່ແລ້ວເດ້ພີ່ນ້ອງ ໃຫຍ່ແລ້ວໝາກພີດຂ້ອຍນະ ໜ່ວຍຫຼາຍໆ ໜ່ວຍຫຼາຍອີ່ຫຼີເດ້. ໃຫຍ່ລະ ເດືອນໜ້ານີ້ກໍເທົ່າກຳປັ້ນນະເດ້ນີ້. ເອີ ເນາະເຮີ້ຍ ນະ ໝາກພີດຂ້ອຍໃຫຍ່ແລ້ວ ແຕ່ວ່າເນາະເຖົ້າ ເປັນຫຍັງງ່າມັນກ່ອງແບບນີ້ວະ? ມັນເປັນໜ່ວຍນີ້ບໍ່ຈຳດິນພຸ້ນວະ? ເອີ ບັດໜ່ວຍໃຫຍ່ນີ້ຊິບໍ່ຈຳດິນພຸ້ນວະ? ໂອ້ຍ ມັດມັນປ່ວຍເດ້ພໍ່ເຖົ້າ ເຫັນບໍ່ ມັດງ່ານະມັນຍັງປ່ວຍ ປ່ວຍ ມັນບໍ່ມັກໃຫ້ມັນ ຊິຕັດເອົາງ່ານີ້ໄປໃສ່ອັນນັ້ນກໍ ຕອນໃສ່ງ່ານະກໍ ຕອນໃສ່ແອັບເປິ້ນ ຕົ້ນແອັບເປິ້ນ. ໂອ້ຍ ດົນຕີນີ້ເນາະ ເປັນອີ່ສັງວະ? ຄືບໍ່ມ່ວນມາຊື່ນແທ້. ງານນີ້ແຫຼະ ເຊື່ອຍລົງມາຮອດພີ້. ໂອ້ ມັນຊິຕາຍໄດ້ເດ້ພໍ່ເຖົ້າ. ມັນຄືເປັນອັນໃບກູດໆນີ້ ບໍ່ແມ່ນມັນຊິຕາຍແລ້ວຫວາ? ໂອ້ຍ ດົນຕີນີ້ເນາະ ຄັກແທ້ໆ. ເອົາໄປເຮັດຫຍັງນີ້? ໂອ້ຍ ຄັກແທ້ໆ ນັ້ນ ສຽງຕຶມໆໆນີ້ ມັກແທ້ໆ ສຽງກ້ອງ. ຕຳຫຼວດກໍບໍ່ໄດ້ ແນ່. ແອັບເປິ້ນນີ້ຈະຊິໄດ້ ຈະກິນຈັກໜ່ວຍ ມີແລ້ວໄດ້ ມີຢູ່ເນາະ ດອກກໍບໍ່ເປັນຫຼາຍ ແຕ່ຫາກມີໜ່ວຍຢູ່ ເຫັນຢູ່ບໍ່ຫຼາຍ ປີນີ້ເປັນບໍ່ຫຼາຍ ນີ້ ດອກວ່າ ເປັນບໍ່ຫຼາຍປີນີ້ ແອັບເປິ້ນປີນີ້ ບໍ່ໄດ້ສ້າງງ່າມັນອອກ. ຜັກກະທຽມປູກໃນດຽນໄປນີ້ ຕິດເບິດແລ້ວເດ້ ກະທຽມກໍປູກຕິດເບິດແຖວນອກ ກໍປູກ ເອົາມາປູກໄດ້ນີ້ ເອົາເບ້ຍມັນມາປູກ ອັນນີ້ກໍບໍ່ມາປູກອີກ ຂີ້ຄ້ານປູກຫຼາຍໂພດລະ ນີ້ຕິດເບິດແລ້ວ ເຫັນບໍ່ ປູກຍ້າຍຢູ່ໃນຄຳຫົວ ອັນນີ້ໃນມັນເກີດ ບໍ່ໄດ້ປູກໂຕນີ້ ໃນມັນເກີດ ໂຕນັ້ນນີ້ຈະຫົວຕົ້ນໃຫຍ່. ເຮັດເສຍດາຍ ເຮີ້ຍ ເອົາໃບມາໃສ່ແດ່ເຖົ້າ ເອົາຫຼັກມາຄ້ຳອັນງ່ານີ້ຂຶ້ນໜ້ອຍໜຶ່ງ ນີ້ເດ້ ເອົາອັນໄມ້ໂຕເຮົາເກັບໄວ້ນະ ບໍ່ໄດ້ເຮັດຂ້າບັກແຕງບັກໂຕງນະ ບັກຫະລະ ຮະ ຊື້ຫຼັກມາພັນນີ້ ເອົາມັນຕີໃສ່ໂຕນັ້ນ ໂຕມັນງຸຍຂຶ້ນເທິງ ມັນຊິດັນໄດ້ ເອົາກາຍຈັກໜ້ອຍກໍພໍເຮົາເກັບໄດ້ນີ້ ບໍ່ເອົາຂຶ້ນສູງໄດ້ລະ ແລ້ວແຕ່ລະ ຫົວໜ້າຊິເຮັດຈັ່ງໃດກໍເຮັດ. ໂອ້ ໝາກອັນນີ້ເຮົາເນາະ ເຊົາເນາະ ເບິ່ງດອກມັນຈຸ່ມໆນີ້ ໄປເບິ່ງຕິວ່າມັນບານນີ້ ໂອ້ໂຕ ມັນເປັນໜ່ວຍຫຼາຍແທ້ເດນີ້ ມັນເປັນໃນຍອດອ່ອນໆຈັ່ງຊີ້ເດ້ພີ່ນ້ອງ ໝາກອັນນີ້ນີ້ ເປັນຍອດຈັ່ງຊີ້ນະ ເປັນຍອດຈັ່ງຊີ້ນະ ມັນບໍ່ໄດ້ເປັນຢູ່ໃນອັນເຫງົາມັນໄດ໋ນີ້ ເປັນຕາມຍອດ ດອກນີ້ເປັນຕາມຍອດເລີຍນີ້ວະ ເນາະ ດອກອັນນີ້ເປັນຕາມຍອດ. ຫຼາຍ ອັນນີ້ນະຫຼາຍດີ. ໂອ້ຍ ພໍ່ເຖົ້າບໍ່ໜາວເວີຍ ເປັນລົມໄດ໋ນີ້ ເຢັນຢູ່ໄດ໋ນີ້. ແບລັກເບີຣີ ອັນນີ້ນະ. ມັນລາມໄປຈັ່ງຊີ້ ປາໂຕ ມັນເຖົ້າ ບັດມັນສຸກນີ້ນະ ປາໂຕ ເຮົາບໍ່ຢາກເອົາຂຶ້ນເນາະ ເອົາຂຶ້ນຈັກໜ່ອຍ ພໍພຽງຫົວນີ້ ຫຼັກໄວ້ໃສ່ພໍພຽງຫົວນີ້ ກາດໃສ່ ມັນຈະເກັບສະບາຍ ບໍ່ເອົາຂຶ້ນສູງດອກ ເອົາມາແນວມັນເກັບສະບາຍເຮົານີ້ລະ ບໍ່ໃຫ້ຂຶ້ນຄັນດອກຄັນໄດນີ້ລະ ນີ້ບໍ່ ກາດຊ່ຳຫົວນີ້ ພໍເງືອຍຂຶ້ນຈາກຫົວ ອັນນັ້ນ ຂີ້ດິນນະໜ້ອຍໜຶ່ງ ເອົາໄປຂຶ້ນສູງນະ ມັນຊິດັນຄືການັ້ນນະ ບໍ່ເປັນເລີຍ ຕາຍ ເຫັນບໍ່? ເປັນກໍບໍ່ຫຼາຍ ໜ່ວຍບໍ່ໃຫຍ່. ເຮັດໄດ້ເດີ ເຮັດໄດ້ເດີ. ໂອ້ຍ ມັນຊິຢູ່ຢູ່ບໍ່ເນາະ ຊ່ຳນະ ແມ່ນບໍ່? ໂອ້ຍ ອັນລົດຄັນນີ້ນະ ກຽບໄປກຽບມາມ່ວນເທື່ອນີ້ນີ້ ສະອອນເດ້ເນາະ ເມັກຊິໂກ. ໂອ້ ໃນນີ້ມັນຊິໄດ້ເອົາມາປູກຢູ່ວະ. ເພິ່ນເຮັດຮ້ານອັນນັ້ນ ຂ້າງບັກສຸກກາຟີເພິ່ນ ນີ້ເດ້ ໃສ່ຕົວນີ້ເດ້ ຮະ ບັກຖົ່ວເດ້ຫະ ເອີ ຖົ່ວເດ້ຫະ ຕົວນີ້ບໍ່ໄດ້ເຮີ້ຍ ຕົວນີ້ບໍ່ໄດ້ ຕາຍທີ່ຄຸມນີ້ນະ ນັ້ນເດ້ ຈັກຊິຕາຍຈັກຫຍັງນະນີ້. ໂອ້ຍ ຄືວ່າຈັບຄັກແທ້ໆນີ້ ນັ້ນ ຫາຫຼາຍຊິເວົ້າເດ້ ໃຫ້ມັນນັ້ນນີ້ ເອົາ ຄັນມັນ ແມ່ນຫຍັງດອກ ຄັນຄື ກຽບໄປກຽບມາຫຍັງວະ ບໍ່ມີເລື່ອງຫຍັງໝໍນີ້. ພໍແລ້ວ ໃຫ້ມັນຂຶ້ນໄປກ່ຽວກັບອັນສະຕາໄລນີ້ ນີ້ເຮົາເວົ້າໃນກາຍຊ່ຳຫົວນີ້ ອັນນີ້ນະ ເຮົາບໍ່ໃຫ້ເອົາຂຶ້ນເທິງແມ່ນມັນ ເຄືອມັນໜ່ວຍບໍ່ດີ ເກັບກໍຍາກ ກາຍຊ່ຳຫົວນີ້ກໍຕອກຫຼັກຢູ່ ບັດນີ້ກໍກາຍຂຶ້ນຊ່ຳຫົວນີ້ ພໍ. ເລື່ອງໝາກສຸກຄືພີ່ບໍ່ຕ້ອງເຮັດສູງຫຼາຍດອກເນາະ. ແລ້ວແຕ່ເດ້ເຮີ້ຍ ເຮົາບໍ່ໄດ້ເຮັດ ເຈົ້າເຮັດ. ເບິ່ງເຄືອມັນຊິໄດ້ສ່ຳໃດ ພໍ່ເຖົ້າເອີຍ. ໜ້ອຍດຽວເນາະ. ປູກຜັກໝູ່ບ້ານນີ້ຕິດບໍ່ໄດ້ເດ້ພີ່ນ້ອງເດ້. ຜັກອັນນີ້ ຊື່ນໆເນາະເຖົ້າເນາະ. ຄັນປູກແລ້ວບໍ່ໄດ້ຫົດນ້ຳເວີຍ ຄັນຫົດນ້ຳນີ້ມັນກໍຊື່ນຈັ່ງຊີ້ແຫຼະ. ນີ້ຂ້າງບັກຖົ່ວບັກແຕງກໍໄດ້ ຊິຍາກອີ່ຫຍັງ ເກັບໄວ້ ຕົ້ນໄມ້ຕັດເກັບໄວ້. ມັນບໍ່ໄດ້ຍາກໄດ້ຊາດອກ ຕັດສວນໃນ ຕົ້ນໃນສວນເຈົ້າຂອງນະ ໄປຕັດບ່ອນອື່ນກໍບໍ່ໄດ້ແລ້ວພີ່ນ້ອງ ໄມ້ຄືແພງເດ້. ຊື່ນເບິດແລ້ວເດ້ ຂອງຂ້ອຍເນາະ ຊິຫ່ຽວບໍ່ຈັກເນາະ ບໍ່ ຫາກມັນເດີນເນາະ ເອົານ້ຳຫົດກໍຫາກເດີນກໍຕໍ່ໄປ. ຖ່າຍຕູ້ນີ້ເຮັດຂ້າງບັກຂະ ຂ້າງບັກສຸກາຟີ ຕິດເນາະ ຕິດປະຕູ ຊື່ນຕຸດຸກຕິກໆ. ເຮົາວ່າຊິປູກພິກຕົວນີ້ໜ້ອຍໜຶ່ງ ສອງສາມແຖວນັ້ນນີ້ນະ ແມ່ນບໍ່ເຖົ້າ? ບໍ່ ມັນຍັງມີແນວຊິປູກຢູ່ໄດ໋ນີ້ ບໍ່ແມ່ນວ່າເບິດເທົ່ານີ້ໄດ໋. ໜໍ່ໄມ້ຝຣັ່ງກໍເກັບໄປກິນແລ້ວບໍ່ຕຸເຈົ້າ? ເກັບໄປກິນສອງເທື່ອເດ້ ສອງສາມເທື່ອໄດ້ເຮີ້ຍ. ນີ້ມັນຍັງອອກຢູ່ ຍັງອອກຫຼາຍຢູ່. ໜ່ວຍພິຕິກັດ ແທ້ຈິງນະມັນເປັນນາງຈັ່ງຊີ້ ເອົາໄປແກງແຊບໆ ພີ່ນ້ອງນະ ແກງໃສ່ປາ ແກງໃສ່ກະດູກໝູແຊບ. ນີ້ຄືຍອດແຂນເນາະ. ພໍ່ມຶງມັນໄປເກັບໄປນັ້ນ ເອົາອີກມາປູກໃນນີ້ເຖົ້າ ເອົາອີກມາປູກບ່ອນ ເດ້ ບ່ອນນີ້ປູກໃສ່ເລີຍ ປູກໄດ້ໃຫຍ່ ມັນບໍ່ໃຫຍ່ ຍັງບໍ່ເກີດ ມັນອອກບໍ່ອອກ ໂອ້ໂຫເດີ. ເອົາຫຍັງເຮີ້ຍ? ນີ້ມັນເປັນຈັ່ງຊີ້ນະ ແກງຂະໜ້ອຍມັກຈັ່ງຊີ້ ພໍ່ເພິ່ນວ່າເດັດນະ ບອກຢ່າຟ້າວເດັດ ຊິເອົາໄປແກງ. ບັດນີ້ບໍ່ເດັດເດີ ໃຫ້ມັນດອກຈັ່ງນີ້ຊິແກງ ຄືຈະແກງໃສ່ກະດູກ. ໂອ້ຍ ອັນນີ້ກໍຊິໄດ້ຊອມງານີ້ລະ ຜັກຂີ້ຫູດຂ້ອຍເບິ່ງແລຖ້ວມຫົວພຸ້ນ ສູງເຕເວວເລີຍ. ແຖວງາຕ່ຳມັນບໍ່ຕັດເດີ ເຮົາຊິຕັດຕົວເທິງເດ້ນີ້ ມັນສູງໂພດເດ້ນີ້ ເຂົ້າໄປເຮືອນກໍບໍ່ວິດເດ້ນີ້ ໄປໄວ້ເຮືອນນີ້ ມີຕົ້ນດຽວນີ້. ຕົ້ນບັກພີດ ຕົ້ນນີ້ຕົ້ນໃໝ່ເດ້ ເປັນໜ່ວຍນີ້ ໜ່ວຍກໍໄດ້ ເຫັນບໍ່ໜ່ວຍ ອັນໜ່ວຍ ເປັນບໍ່ຫຼາຍປານໃດ ປີນີ້ມັນກຳລັງນັ້ນເດ້ ໜ່ວຍ ໜ່ວຍບັກພີດ ເຫັນນະ. ເປັນນັ້ນຢູ່ ທີ່ໜ່ວຍໃຫຍ່ຢູ່ ອັນນີ້ ຕົ້ນມັນເປັນໃໝ່ ເປັນໃໝ່ໄດ໋ນີ້. ມາແລງຊິປູກບັກພິກກັບບັກອັນເດັ່ນກໍ ນີ້ໜ່ວຍໃຫຍ່ຢູ່ນີ້ ໜ່ວຍຊິໃຫຍ່ຢູ່ ຕົ້ນໃໝ່. ໂອ້ ງານີ້ເປັນຈັກສາມໜ່ວຍ ຊິບໍ່ຫັກບໍ່ ໜ້ອຍໆ ເຫັນບໍ່ພີ່ນ້ອງ? ຫັກແລ້ວນີ້ ຄືວ່າງາມັນກໍຍັງຢູ່ດອກ. ດົນເບິດບໍ່ທາງນີ້ ເປັນບໍ່ຫຼາຍ ມື້ນີ້ຫັກ ປີນີ້ຫັກໃຫ້ເພິ່ນເຫັນເພິ່ນເປັນ ບໍ່ຫຼາຍປານໃດ. ແນ່ ກູວ່າລະ ຊິເອົາສຽມໜ້ອຍມາຂຸດອັນນີ້ ເບ້ຍບັກສະກວດ ກໍວ່າປູກບັກສະກວດ ຊິເອົາໝາກອັນນີ້ອອກ ນີ້ ບໍ່ເຫັນຄຸມມັນລືມ ຊິເອົາອອກ ໝາກເຂືອນີ້ ຊິເອົາອອກໄປປູກຫ່າງໆກັບຕົວນີ້. ໄປປູກຂຸມນັ້ນບໍ່? ແມ່ນໄດ໋ ຊິໄປປູກຂຸມນັ້ນ ມັນຊິໃຫ້ໝາກສະກວດເກີດ. ມັນບໍ່ໄດ້ຕົ້ນນ້ອຍເດ້ ໝາກສະກວດນີ້ໄດ໋ ບໍ່ໄດ້ຕົ້ນນ້ອຍຈັກດີເດ້ນີ້ ໃຫຍ່ອະດີອະລໍເດ້ເນາະ ເຖົ້າເນາະ. ມັນເພິ່ງອອກນີ້ ໂອ້ຍ ອັນນີ້ກ້າບັກເຂືອ ກ້າບັກຫຍັງບໍ່ອອກເສີຍນີ້. ຕົ້ນດອກແຄນີ້ມັນ ກໍຈະຂາຕົ້ນມັນຢູ່. ຖົ່ວໂຕນັ້ນໃຫ້ອອກເບິດໄດ໋ນີ້ ອອກດີປານຫຍັງ ງາມໆ. ຖົ່ວແດງ ໃຈມັນຂຶ້ນນີ້ລະ ຂ້າງມັນນີ້ລະ ຂ້າງ ເຮັດຂ້າງຂຶ້ນນີ້ລະ ຢ້ານແຕ່ກວາງລະກິນ. ຖົ່ວຂ້ອຍກະ ສ່ຳນີ້ກະພໍລະ ຊິບໍ່ໄດ້ຄ້ຳໄດ້ຂາຍ ບໍ່ໄດ້ຂາຍຫຍັງ ກິນຊື່ໆ. ກິນ ປູກກິນຊື່ໆ ບໍ່ຄ້ຳບໍ່ຂາຍຫຍັງດອກ ປານເຮືອນໃຜກະມີເດ້. ພຸ້ນຍັງອອກຢູ່ ແຕ່ປູກຊິໄວ້ບັກອຶປູກ ຈະບໍ່ໃຫ້ປູກຮອດພຸ້ນດອກ ໃຫ້ບັກອຶມັນອອກມາ ເພາະວ່າຊິປູກບັກອຶ ປູກແລ້ວບັກອຶຫັ້ນໃຫ້ມັນໃຫຍ່ ເອົາບັກອຶຫຼາຍໆເດ້ປີນີ້. ບັກຖົ່ວນີ້ກິນບໍ່ເບິດດອກ ສ່ຳນັ້ນກໍກິນບໍ່ເບິດແລ້ວ ດຽວບັກອຶມັນລອຍມາ. ອຶຂ້ອຍກໍອອກລະ ກະທຽມນີ້ບໍ່ຫົດນ້ຳໃສ່ເພິ່ນເບິ່ງດູ ຖ້າມັນຕົ້ນໃຫຍ່ຈັ່ງຊີ້ໂອເຄນີ້ ຕົ້ນໃຫຍ່ນີ້ ຫົວກໍໃຫຍ່ ນີ້ເອົາມາປົງ ມັນກໍຊິໃຫຍ່ຢູ່ຫຼ້າ ໄປກໍໃຫຍ່ລະນີ້ ຈັກໜ້ອຍມັນໃຫຍ່ຊັດຂຶ້ນບາດດຽວດອກ. ຕົ້ນອັນນີ້ບໍ່ຢາກໄດ້ ປິວມາແຕ່ໃສ? ຜັກກາດນາບໍ່ໄດ້ປູກພີ່ນ້ອງ ບໍ່ຢາກປູກ ບໍ່ຢາກປູກຜັກກາດນາ ຊິແບ່ງໃນບັກແຕງນີ້ລະອອກ. ໂອ້ ບັກສາລີອອກດີຂະໜາດພີ່ນ້ອງ ບັກສະລອຍ ໂຕນີ້ຕິຄືໃສ່ໜ້ອຍແທ້ໂຕນີ້. ອອກແລ້ວເດີ ບັກສະລອຍຂ້ອຍອອກແລ້ວເດີພີ່ນ້ອງເດີ. ອອກແລ້ວ ອອກແລ້ວ ຫຼາຍລະ ບໍ່ໄດ້ປູກຫຼາຍ ປູກໜ້ອຍໜຶ່ງ ບໍ່ຢາກປູກຫຼາຍ. ໂອເຄພີ່ນ້ອງ ເອົາ ຢູ່ດີມີແຮງພໍ່ເຖົ້າ ຢູ່ດີມີແຮງເຮີ້ຍ. ໂອເຄເດີ ຍາດຕິພີ່ນ້ອງ ຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມ FC ທົ່ວມຸມໂລກ ຢູ່ດີມີແຮງເບິດທຸກຄົນ ປີໃໝ່ມາຮອດແລ້ວ ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍນຳກັນເດີ. ບາຍ ບາຍ.